ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດທີ່ອຸດົມສົມບູນໄປດ້ວຍທຳມະຊາດ, ປ່າໄມ້, ສາຍນ້ຳ ແລະ ສັດປ່າ ທີ່ເປັນແຫຼ່ງຄ້ຳຊູຊີວິດ ແລະ ວັດທະນະທຳ. ຈາກສາຍພູທາງພາກເໜືອ ຈົນຮອດທົ່ງພຽງທາງພາກໃຕ້, ທຳມະຊາດຄືບ້ານ, ມໍລະດົກ ແລະ ຄືອະນາຄົດຂອງພວກເຮົາ. ປະເທດລາວເຮົາແມ່ນໜຶ່ງໃນບັນດາປະເທດທີ່ມີຄວາມຫຼາກຫຼາຍທາງຊີວະພາບທີ່ສຸດໃນໂລກ, ເປັນເຮືອນຮັງຂອງສັດເກືອບ 2,000 ສາຍພັນ ແລະ ພືດຫຼາຍກວ່າ 11,000 ຊະນິດ. ແຕ່ຄວາມອຸດົມສົມບູນທາງທຳມະຊາດແຫ່ງນີ້ມີຄວາມບອບບາງ ແລະ ພວກເຮົາຕ້ອງປົກປ້ອງມັນກ່ອນທີ່ຈະສວຍເກີນໄປ. ອີງຕາມສະຫະພັນສາກົນເພື່ອການອະນຸລັກທຳມະຊາດ IUCN, ລາວພວມປະເຊີນກັບຄວາມກົດດັນດ້ານຊີວະນານາພັນທີ່ເພີ່ມຂຶ້ນ. ມີສັດ 374 ສາຍພັນທີ່ກຳລັງຕົກຢູ່ໃນພາວະໃກ້ສູນພັນ, ຊຶ່ງລວມມີຊ້າງ, ທະນີ, ເຕົ່າ ແລະ ນົກສາຍພັນຕ່າງໆ. ສັດສາຍພັນພິເສດບາງຊະນິດຂອງພວກເຮົາກຳລັງສູນຫາຍໄປ. ສາເຫດຫຼັກແມ່ນການຖາງປ່າເພື່ອການກະສິກຳ, ການລ່າສັດທີ່ຜິດກົດໝາຍ ແລະ ກິດຈະກຳການພັດທະນາທີ່ທຳລາຍຖິ່ນຖານອາໄສທາງທຳມະຊາດ. ການປ່ຽນແປງຂອງດິນຟ້າອາກາດຍິ່ງເຮັດໃຫ້ສະຖານະການຫຍຸ້ງຍາກຂຶ້ນ. ອຸນຫະພູມທີ່ເພີ່ມຂຶ້ນ, ໄພແຫ້ງແລ້ງ ແລະ ໄພນ້ຳຖ້ວມ, ເຊິ່ງລົບກວນວົງຈອນຊີວິດ ແລະ ປ່ຽນແປງຖິ່ນອາໄສຂອງສັດປ່າ. ເຖິງຢ່າງໃດກໍຕາມ, ຊີວະນານາພັນບໍ່ໄດ້ເປັນພຽງແຕ່ເລື່ອງທຳມະຊາດເທົ່ານັ້ນ, ແຕ່ມັນຍັງກ່ຽວຂ້ອງກັບຄົນອີກນຳ. ປ່າໄມ້, ສາຍນ້ຳ ແລະ ທົ່ງນາຂອງພວກເຮົາໄດ້ສະໜອງອາຫານ, ສ້າງລາຍຮັບ ແລະ ຄວາມເຂັ້ມແຂງໃຫ້ແກ່ຫຼາຍລ້ານຄອບຄົວໃນລາວ. ການປົກປ້ອງຊີວະນານາພັນ ໝາຍເຖິງການຮັບປະກັນຊີວິດການເປັນຢູ່, ສຸຂະພາບ ແລະ ສະຫວັດດີການຂອງປະຊາຊົນໃນທົ່ວປະເທດ. ປັດຈຸບັນ, ປ່າໄມ້ກວມເອົາ 60 ສ່ວນຮ້ອຍຂອງເນື້ອທີ່ທົ່ວປະເທດ ຫຼື ປະມານ 12.7 ລ້ານເຮັກຕາ ແລະ ອີກ 6 ລ້ານເຮັກຕາກຳລັງຟື້ນຕົວ. ລັດຖະບານມີເປົ້າໝາຍທີ່ຈະຟື້ນຟູເນື້ອທີ່ປ່າໄມ້ໃຫ້ໄດ້ 70 ສ່ວນຮ້ອຍໃນທົ່ວປະເທດ. ປ່າໄມ້ທີ່ອຸດົມສົມບູນຊ່ວຍປ້ອງກັນໄພນ້ຳຖ້ວມ, ຮັກສາແຫຼ່ງນ້ຳໃຫ້ສະອາດ, ສົ່ງເສີມການປະມົງ, ຢາພື້ນເມືອງ ແລະ ການທ່ອງທ່ຽວ, ເຊິ່ງທັງໝົດນີ້ເປັນພາກສ່ວນສຳຄັນຂອງເສດຖະກິດ ແລະ ວັດທະນະທຳຂອງພວກເຮົາ. ເພື່ອປົກປ້ອງຊີວະນານາພັນ ແລະ ຊັບສົມບັດທາງທຳມະຊາດ, ສປປ ລາວ ໂດຍການນຳພາຂອງກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ຜ່ານການສະໜັບສະໜູນຈາກອົງການສະຫະປະຊາຊາດເພື່ອການພັດທະນາປະຈຳ ສປປ ລາວ ໄດ້ສ້າງຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ. ແລ້ວເຮົາຕ້ອງມີການຄົ້ນຄວ້າທາງດ້ານວິທະຍາສາດ, ໂດຍສະເພາະການນຳໃຊ້ພັນທຸກຳທາງດ້ານຊີວະນານາພັນ. ອັນນີ້ຖືວ່າເປັນສາມ ເພື່ອປົກປ້ອງຊັບສົມບັດທາງທຳມະຊາດນີ້, ສປປ ລາວ ໄດ້ສ້າງຍຸດທະສາດ ແລະ ແຜນດຳເນີນງານດ້ານຊີວະນານາພັນແຫ່ງຊາດ ຫຼື NBSAP ສຳລັບປີ 2026 ຫາ 2030 ພ້ອມດ້ວຍວິໄສທັດຮອດປີ 2050. ແຜນການນີ້ສອດຄ່ອງກັບແຜນງານດ້ານຊີວະນານາພັນໂລກ ຄຸນໝິງ ມົງທຣຽລ ຊຶ່ງເປັນແຜນການຮ່ວມກັນຂອງໂລກ ເພື່ອຢຸດການສູນເສຍຂອງຊີວະນານາພັນພາຍໃນປີ 2030 ແລະ ການຢູ່ຮ່ວມຢ່າງກົມກຽວກັບທຳມະຊາດພາຍໃນປີ 2050. ວິໄສທັດຂອງ NBSAP ຂອງ ສປປ ລາວ ແມ່ນຊັດເຈນ. ສປປ ລາວ ທີ່ສີຂຽວ, ສະອາດ, ເຊິ່ງມີການຮັກສາ ແລະ ຄຸ້ມຄອງຊີວະນານາພັນຂອງຕົນຢ່າງສະຫຼາດ, ຮັບປະກັນຄວາມຢູ່ດີກິນດີ ຜ່ານການນຳໃຊ້ແບບຍືນຍົງ ແລະ ແບ່ງປັນຜົນປະໂຫຍດຢ່າງຍຸຕິທຳໃຫ້ພົນລະເມືອງທຸກຄົນ ພາຍໃນປີ 2050. NBSAP ເຊື່ອມໂຍງຢ່າງໃກ້ຊິດກັບການກຳນົດແຜນງານແຫ່ງຊາດ ການປະກອບສ່ວນແກ້ໄຂບັນຫາການປ່ຽນແປງດິນຟ້າອາກາດ ຫຼື NDC ແລະ ແຜນການປັບໂຕແຫ່ງຊາດ ຫຼື NAP. ທັງໝົດນີ້ແມ່ນເພື່ອສະໜັບສະໜູນເປົ້າໝາຍການພັດທະນາປະເທດ, ປັບປຸງຊີວິດການເປັນຢູ່ ແລະ ການຫຼຸດຜ່ອນຄວາມທຸກຍາກ ໄປຈົນເຖິງການເສີມສ້າງຄວາມທົນທານຕໍ່ສະພາບອາກາດ ແລະ ການເຕີບໂຕທາງເສດຖະກິດແບບຍືນຍົງ. NBSAP ສະບັບໃໝ່ໄດ້ລວມເອົາສາມຫົວຂໍ້ຫຼັກ ທີ່ຈະເປັນທິດນຳໃນການຈັດຕັ້ງປະຕິບັດລະດັບຊາດ. ພາຍໃຕ້ສາມຫົວຂໍ້ຫຼັກນີ້ ແມ່ນມີ 23 ເປົ້າໝາຍແຫ່ງຊາດ ທີ່ສອດຄ່ອງກັບຂອບແຜນງານດ້ານຊີວະນານາພັນໂລກ ຄື ໜຶ່ງ ການອະນຸລັກ ແລະ ການຫຼຸດຜ່ອນໄພຂົ່ມຂູ່ຕໍ່ຊີວະນານາພັນ, ການປ້ອງກັນສາຍພັນ, ລະບົບນິເວດ ແລະ ຄວາມຫຼາກຫຼາຍທາງພັນທຸກຳ, ພ້ອມທັງແກ້ໄຂບັນຫາການສູນເສຍຖິ່ນອາໄສ, ມົນລະພິດ ແລະ ການປ່ຽນແປງຂອງດິນຟ້າອາກາດ. ສອງ ການຕອບສະໜອງຄວາມຕ້ອງການຂອງປະຊາຊົນ ເຊັ່ນ ການຮັບປະກັນວ່າຊີວະນານາພັນຈະຊ່ວຍຄ້ຳຊູຊີວິດການເປັນຢູ່, ຄວາມໝັ້ນຄົງດ້ານອາຫານ, ສຸຂະພາບ, ການຢູ່ດີກິນດີ ຜ່ານການນຳໃຊ້ແບບຍືນຍົງ ແລະ ການແບ່ງປັນຜົນປະໂຫຍດຢ່າງຍຸຕິທຳ. ສາມ ເຄື່ອງມືສຳລັບການເຊື່ອມສານ ແລະ ການຈັດຕັ້ງປະຕິບັດ. ການເຊື່ອມສານວຽກງານຊີວະນານາພັນເຂົ້າໃນທຸກຂະແໜງການ, ເສີມສ້າງດ້ານວິທະຍາສາດ, ການເງິນ ແລະ ການມີສ່ວນຮ່ວມ ເພື່ອເຮັດໃຫ້ການອະນຸລັກເປັນຄວາມຮັບຜິດຊອບຂອງທຸກຄົນ. ເປົ້າໝາຍເຫຼົ່ານີ້ຈະເປັນເຂັມທິດໃຫ້ແກ່ ສປປ ລາວ ໃນການປົກປ້ອງປ່າໄມ້, ສາຍນ້ຳ ແລະ ສັດປ່າ, ຟື້ນຟູທີ່ດິນ ແລະ ລະບົບນິເວດທີ່ເສື່ອມໂຊມ, ສົ່ງເສີມການກະສິກຳ, ປ່າໄມ້ ແລະ ການທ່ອງທ່ຽວແບບນິເວດທີ່ຍືນຍົງ, ເຊື່ອມສານຊີວະນານາພັນເຂົ້າໃນການວາງແຜນຕົວເມືອງ, ທຸລະກິດ ແລະ ການເງິນ ແລະ ສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ, ຊາວໜຸ່ມ ແລະ ຊຸມຊົນບັນດາເຜົ່າ ເພື່ອນຳພາໃນການປົກປ້ອງທຳມະຊາດ. 23 ເປົ້າໝາຍນີ້ແມ່ນແຜນທີ່ເສັ້ນທາງຂອງພວກເຮົາ ເພື່ອການຢູ່ຮ່ວມກັນຢ່າງກົມກຽວກັບທຳມະຊາດ ແລະ ເພື່ອສ້າງ ສປປ ລາວ ທີ່ເຂັ້ມແຂງ, ທຸກພາກສ່ວນມີສ່ວນຮ່ວມ ແລະ ຍືນຍົງພາຍໃນປີ 2050. ຄວາມພິເສດຂອງ NBSAP ສະບັບນີ້ ແມ່ນການທີ່ເປົ້າໝາຍ ແລະ ແຜນດຳເນີນງານໄດ້ຮັບການພັດທະນາຜ່ານການປຶກສາຫາລືລະດັບຊາດຢ່າງກວ້າງຂວາງ, ໂດຍມີການເຂົ້າຮ່ວມຈາກຂະແໜງການລັດ, ອົງການຈັດຕັ້ງທາງສັງຄົມ, ຊຸມຊົນທ້ອງຖິ່ນ, ແມ່ຍິງ, ຊາວໜຸ່ມ, ກຸ່ມຊົນເຜົ່າ ແລະ ຄູ່ຮ່ວມພັດທະນາ ເພື່ອໃຫ້ໝັ້ນໃຈໄດ້ວ່າ NBSAP ໄດ້ສະທ້ອນເຖິງແນວຄວາມຄິດ ແລະ ຄວາມຕ້ອງການຂອງທຸກພາກສ່ວນທີ່ກ່ຽວຂ້ອງຢ່າງແທ້ຈິງ. ທຸກຄົນລ້ວນແຕ່ມີບົດບາດ, ສຽງຂອງທຸກຄົນລ້ວນແຕ່ມີຄວາມໝາຍ, ເພາະການປົກປ້ອງທຳມະຊາດບໍ່ສາມາດເຮັດໄດ້ໂດຍກຸ່ມຄົນໃດໜຶ່ງ, ແຕ່ມັນຕ້ອງເຮັດຮ່ວມກັນ. ດ້ວຍການຮ່ວມແຮງຮ່ວມໃຈກັນ, ພວກເຮົາສາມາດປົກປ້ອງປ່າໄມ້, ສັດປ່າ ແລະ ວິຖີຊີວິດຂອງພວກເຮົາໄດ້. ເມື່ອພວກເຮົາດູແລທຳມະຊາດ, ທຳມະຊາດກໍຈະດູແລພວກເຮົາ. ການປົກປ້ອງທຳມະຊາດ ໝາຍເຖິງການປົກປ້ອງປະຊາຊົນ, ວັດທະນະທຳ ແລະ ອະນາຄົດຂອງພວກເຮົາ. ພວກເຮົາສາມາດຮ່ວມກັນສ້າງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ມີສີຂຽວ ແລະ ສະອາດ, ເປັນບ່ອນທີ່ຄົນ ແລະ ທຳມະຊາດຢູ່ຮ່ວມກັນຢ່າງກົມກຽວ ແລະ ຜ່ານແຜນ NBSAP ນີ້, ພວກເຮົາສາມາດຜັນຂະຫຍາຍວິໄສທັດນີ້ໃຫ້ກາຍເປັນຈິງ ດ້ວຍການເຮັດວຽກຮ່ວມກັນ ເພື່ອປົກປ້ອງມໍລະດົກທາງທຳມະຊາດໃຫ້ແກ່ຄົນຮຸ່ນຕໍ່ໄປ.